ໂທ້ ອາກາດຮ້ອນພີ່ນ້ອງເອີຍ ນອນໃຫ້ກໍນອນຢູ່ເຕົາອົບເນາະ ບໍ່ໄຫວ ສອງຄືນແລ້ວ ສາມຄືນແລ້ວພີ່ນ້ອງເອີຍເນາະ. ໂອ້ຍ ຕ້ອງຫາວິທີໃໝ່ແລ້ວພີ່ນ້ອງເອີຍ ບໍ່ໄດ້ ບໍ່ໄດ້ເນາະ ແບບນີ້ ນອນແບບນີ້ຕໍ່ໄປ ອາດຈະເປັນລົມເປັນແລ້ງແນ່ເລີຍພີ່ນ້ອງ ເພາະວ່າອາກາດມັນຮ້ອນເນາະ ອາກາດຮ້ອນ ຮ້ອນພີ່ນ້ອງເອີຍ. ນີ້ ນອນໃຫ້ກໍນອນຢູ່ເຕົາອົບ ໂອ້ຍ ເນາະ ບໍ່ໄຫວ ບໍ່ໄຫວ ໂທ້ ພີ່ນ້ອງ ຮ້ອນຄືກັນຢູ່ບໍ່ເດ້ເນາະ ທາງຝັ່ງໄທ ຫຼືວ່າທາງຈັງຫວັດໃດໆ ພີ່ນ້ອງທີ່ເບິ່ງທີ່ຊົມບ່າວຈັນຢູ່ໃນຕອນນີ້ ພີ່ນ້ອງເດີ ຮ້ອນຄືກັນຢູ່ບໍ່ເນາະ ຄອມເມັນມາບອກແດ່ພີ່ນ້ອງເນາະ. ເອົາ ກ່ອນອື່ນ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນ ບັນຍາກາດຕອນຄ່ຳໆ ພີ່ນ້ອງ. ມື້ນີ້ທາງບ່າວຈັນຊິມາສະຫຼະເຮືອກ່ອນພີ່ນ້ອງ ບໍ່ໄຫວເນາະ ຮ້ອນພີ່ນ້ອງເອີຍ. ໂອ້ຍ ນີ້ກະຊິມາແປງໝ່ອງນອນໃໝ່ ພີ່ນ້ອງເອີຍ ນີ້ ຊື້ສາດມາປູໃໝ່ອີກກ່ອນເນາະ ເພີ່ມເຕີມ ເພາະວ່ານອນມື້ຄືນນີ້ກະ ປ້າ ເປີດພັດລົມແຍ່ເຂົ້າໄປ ມັນເອົ້າເນາະ ພີ່ນ້ອງເນາະ ຕີຢູ່ຂ້າງໃນນີ້ ວ່າຊັ້ນຊະ. ຖືວ່ານອນກະບໍ່ເປັນຫຼັບເປັນຕື່ນ ມັນຄັນມຸດມັດ ພີ່ນ້ອງເອີຍ ມັນຮ້ອນ ໜືະນະນະ ວ່າຊັ້ນຊະ. ເໝາະກັບອັນຕອນໜາວເດີພີ່ນ້ອງ ເໝາະນີ້ເນາະ ເໝາະກັບອັນຊ່ວງໜາວ ຊ່ວງໜ້າໜາວນີ້ເໝາະເລີຍ ນອນເຕັນນະພີ່ນ້ອງເດີເນາະ ອຸ່ນ. ແຕ່ວ່າລະດູຮ້ອນນີ້ບໍ່ໄຫວພີ່ນ້ອງເອີຍ ປູ້ ເນາະ ກໍເລີຍຊິອັນນັ້ນພີ່ນ້ອງເອີຍ ມື້ນີ້ຊິຍ້າຍເນາະ ຊິຍ້າຍ ຊິສະຫຼະແບບຄືໝູ່ແຫຼະເນາະ ບໍ່ຕ້ອງກາງ ບໍ່ຕ້ອງໃສ່ຫຍັງເລີຍເນາະ ຊິປູແຕ່ເສື່ອກັບອັນນັ້ນນອນ ແບບໂລ່ງໆຊະ ວ່າຊັ້ນຊະພີ່ນ້ອງເອີຍເນາະ. ອັນນີ້ກະທາງເຂົາບ່າວບຸນເພິ່ນ ອັນນີ້ພີ່ນ້ອງເອີຍ ຂອງບ່າວບຸນບ່າວເຜິ້ງເພິ່ນ ນີ້ເນາະ ອັນນີ້ເພິ່ນກະອັນນັ້ນຄືກັນເນາະ ສະຫຼະເຮືອຄືກັນ ອັນນີ້ກໍໄດ້ ມັນຮ້ອນແຮງບໍ່ໄຫວ ພີ່ນ້ອງເອີຍ ກໍເລີຍສະຫຼະກ່ອນເນາະ. ອັນນີ້ກໍເຊິ່ງມັນຈະພັບຍາກເດ້ພີ່ນ້ອງເອີຍ. ໂອ້ ອຶບ ອຶບ ອາຍ ເນາະ ນີ້ ອຶບ ໂອ້ຍ ໄດ້ລະບາດນີ້ພີ່ນ້ອງເອີຍ ກາງໄດ້ ພັບໄດ້ ແຕ່ເກັບບໍ່ໄດ້ເນາະ. ອຶບ ໂອ້ ອຶບ ກຸມຂະມຸມກ່ອນ ໂອ້ ແລ້ວສາດ ໂອເຄ ປຶບ ໂອ້ ໄດ້ການເນາະ ຮຽບຮ້ອຍໄປອັນໜຶ່ງ. ຮ້ອນພີ່ນ້ອງເອີຍ ເຫື່ອໄຫຼໄຄຍ້ອຍ. ນີ້ເອົາໄວ້ນີ້ຖ້າ. ໂອ້ ອັນນີ້ຂອງບ່າວນິວເພິ່ນ ອັນນີ້ຂອງນ້ອງອັນວ່າປະທານປ້ອງເພິ່ນເນາະ. ໂອ້ຍ ຂອງອັນວ່າ ມີອີ່ສັງແດ່ຢູ່ຂ້າງໃນນີ້ເບິ່ງ. ໂຕນີ້ບໍ່ເຄີຍເກັບຈັກເທື່ອເດ້ໂຕນີ້. ໂອ້ ເນາະ ອັນນີ້ມຸ້ງນອນຂອງນ້ອງນິວ ເຫັນນ້ອງນິວເພິ່ນນອນໂຕນີ້ພີ່ນ້ອງ ແຕ່ວ່າໃຫ້ເພິ່ນເກັບເອງເນາະ ບໍ່ໄຫວ. ໄດ້ຍ້າຍໄປພີ້ເນາະ. ອຶບ ປະຍຸກໃໝ່ກ່ອນພີ່ນ້ອງເອີຍ. ບໍ່ໄດ້ ບໍ່ໄດ້ ບໍ່ນອນ ນອນບໍ່ໄດ້ ຮ້ອນ. ອຶບ ແປງໃໝ່ກ່ອນ ແປງທີ່ນອນໃໝ່. ໂທ້ ຜ້າ ຍາມໜາວໄຄຢູ່ພີ່ນ້ອງເອີຍ ຍາມຮ້ອນ ຮອດບໍ່ໄດ້ໃກ້ຮອດຜ້າ. ອຶບ ສີຊົມພູ ເພາະວ່າມັກສີຊົມພູ. ອຶບ ອຶບ ພັກໃໝ່ກ່ອນ. ອຶບ ຮ້ອນບໍ່ໄຫວ. ໃຫ້ກໍນອນຢູ່ເຕົາ. ອຶບ ຮຶບ ເອົາເບິ່ງບາດນີ້ພີ່ນ້ອງເອີຍ. ຮ້ອນ. ອຶບ ໂທ້ ຮຶບ ໂອ້ ໂອ້ຍ. ໂອ້ ຍາກພີ່ນ້ອງເອີຍເນາະ ຍາກ ຍາກ. ປຶບ ທີນີ້ກະມາປັດເບິ່ງກ່ອນບາດນີ້. ອຶບ ໂອ້ ຮ້ອນ ຮ້ອນ. ສາທຸ ຄືໄດ້ໄຂ່ຍ່ອຍພີ່ນ້ອງເອີຍ. ປ່ຽນໝ່ອງຫຼັບໝ່ອງນອນໃໝ່ກ່ອນ. ອຶບ ອຶບ ໂທ້ ເອົາ ເຮັດຫຍັງນີ້? ຊ່ວຍດ້ວຍ ຊ່ວຍດ້ວຍ ບໍ່ໄດ້. ເຮັດໃໝ່ກ່ອນ ບໍ່ໄຫວ ຂ້ອຍນອນສອງສາມຄືນແລ້ວ. ຮ້ອນບໍ່? ຮ້ອນ. ເອົາ ເຮັດຄືຂ້ອຍເຫັນບໍ່? ແມ່ນ. ສະບາຍດີເດີ. ຊິເອົາແບບຄືເຈົ້ານີ້ແຫຼະບາດ ເອົາແບບໂລ່ງໆເລີຍ ບໍ່ຕ້ອງໃຫ້ມີເລີຍ. ອຶບ ເອົາ ເບິ່ງກ່ອນ ປູສາດກ່ອນພີ່ນ້ອງເອີຍ ຂັ້ນຕອນແລກ. ໂອ້ຍ ສາດກະຊັ້ນນ້ອຍເນາະ ເຈາະຢູ່ພີ່ນ້ອງເອີຍ. ເປັນໄປໄດ້ຢູ່ບໍ່ບາດນີ້? ຊື້ໄດ້ນີ້ ນອນຕົກຄືນນະ. ຫ້ວຍ ບໍ່ໃຫ້ນອນຕອນຄືບໍ່? ຍັງວ່າຢູ່ແຫຼະ ຄະລຳຄຳແຄະບໍ່? ຂ້ອຍໄດ້ຍິນແຕ່ວ່າກິນເຂົ້າຍັງບໍ່ໃຫ້ຕົງຄື ນອນກໍບໍ່ໃຫ້ຕົງຄືເນາະ ຄະລຳຄຳແຄະແຕ່ວ່າ. ເອົາໃສ່ເບິ່ງ ອັນນີ້ປູໄວ້ຊື່ ປູໄວ້ມັນນັ່ງດິນ ນອນຢູ່ນີ້ເວາະເນາະ. ໂອ້ ບໍ່ໄຫຼນີ້ພີ່ນ້ອງ ຊື່ເອົາ ສາດກະຊົງຊິເປັນຕານັ້ນແທ້. ເອົາລົງນະ ເຮັດຄືນ ບໍ່ເປັນຫຍັງເນາະ. ບໍ່ຄະລຳບໍ່? ບໍ່ຄະລຳດອກ. ໂຢ ເຈົ້າເວົ້າຂ້ອຍກີ້ນີ້ວ່າຄະລຳບໍ່ເນາະ? ຢ້ານແດ່ຂ້ອຍກະ ຂ້ອຍໄດ້ຍິນເພິ່ນວ່າເດ້ ກິນເຂົ້າໃຫ້ຕົງຄືຄະລຳ. ນີ້ຄືກັນຕິ ຈັ່ງວ່ານີ້ແຫຼະ. ໂອ້ຍ ພີ່ນ້ອງເອີຍ. ຕຶມຕຳນີ້ເດີພີ່ນ້ອງເອີຍ. ທີ່ນອນ ໂອ້ ນີ້ ບາດນີ້ ຄືຢູ່ບາດນີ້ພີ່ນ້ອງເອີຍເນາະ. ເດີ ຮ້ອນ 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 ມີແຕ່ແນວຜ້າໜາໆ ຊັບ. ອຶບ ໂອ້ ໄຫວ. ໂອເຄ ບາດນີ້ ປູແປງທີ່ນອນໃໝ່ ລອງເບິ່ງເນາະ ເຜື່ອມັນ ແຕ່ວ່າຢາກຍຸງແລ້ວຍາມນີ້ ພີ່ນ້ອງເອີຍ ຍຸງເນາະ. ຍຸງກະຢ່າມັນຍັງໄຄກວ່າເທົ່າອັນນັ້ນ ພີ່ນ້ອງເອີຍເນາະ ຮ້ອນບໍ່ໄຫວ. ເປີດພັດລົມເອົາເນາະ ນີ້ໝູ່ຄູ່ເພິ່ນນອນກະນອນແບບນີ້. ເນາະ ໂອເຄ ພີ່ນ້ອງເອີຍເນາະ ກະສົມບູນແບບ ຮຽບຮ້ອຍເນາະ ມຸງພັກມຸງນອນເນາະ ປ່ຽນໂສມໃຫ້ ພີ່ນ້ອງເອີຍ ບໍ່ໄຫວ ຮ້ອນແຮງເນາະ. ກະຕິດຕາມ ພີ່ນ້ອງເອີຍເນາະ ກະພຸ້ນແຫຼະ ຈັກຊິຈັກມື້ແລ້ວຊິໄດ້ເມືອ ພີ່ນ້ອງເອີຍ ເພາະວ່າໜ້າຊິເມືອຮອບນີ້ ກະຢາກໃຫ້ມັນເໝາະເຈາະກັບງານບຸນບັ້ງໄຟບ້ານເຮົາພຸ້ນແຫຼະເນາະ ເພາະວ່າຊິໄດ້ຍິງຍາວເລີຍບັດໄດ້ເມືອ ພີ່ນ້ອງເອີຍເນາະ. ກະເດີນວຽກສືບງານຢູ່ພີ້ກ່ອນ ຕາມບ້ານນ້ອງງາມ ພີ່ນ້ອງເອີຍ ທີ່ຮັບຜິດຊອບຫຼັກໆຢູ່ໃນຕອນນີ້ກະເນາະ ກະສ່ວນຄອບຄົວອື່ນໆເນາະ ຢ່າງເຊັ່ນນ້ອງຫຼອກແຄ ນ້ອງເຕັງຈິງ ຫຼືວ່ານ້ອງໃຈດີ ນ້ອງລ້ຽງ ພີ່ນ້ອງເອີຍ ນ້ອງກອງມີເນາະ ກະບ່າວຈັນຍັງບໍ່ທັນມີງານຮັບຜິດຊອບໃດໆເນາະ ແຕ່ວ່າກະອັບເດດເບິ່ງແຍງຊ່ອຍກັນຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະຕິດຕາມເດີພີ່ນ້ອງເດີເນາະ ຢ່າພາບົງພາເບື່ອກັນເດີພີ່ນ້ອງເອີຍ. ເອົາ ກະປັບປ່ຽນໝ່ອງຫຼັບໝ່ອງນອນມື້ນີ້ ພີ່ນ້ອງເອີຍເນາະ ຖ່າຍພີ່ນ້ອງເບິ່ງຊົມ ການຢູ່ຫຼັບນອນໃຫ້ພີ່ໃຫ້ນ້ອງເບິ່ງຊົມເນາະ ພີ່ນ້ອງເນາະ. ກະຂອບພະຄຸນຫຼາຍໆ ພີ່ນ້ອງເອີຍ ທີ່ຄອຍເບິ່ງຄອຍຊົມຕິດຕາມພວກເຮົາຕະຫຼອດມາເນາະ. ກະທ່ຽວໄປທ່ຽວມາແລ້ວພວກເຮົາກໍໄດ້ເນາະ ໝ່ອງຫຼັບໝ່ອງນອນບໍ່ມີຫຍັງ ພີ່ນ້ອງເອີຍ ຊິບໍ່ລົງທຶນເນາະ. ເຮົາມາຢູ່ເຮືອນກະແມ່ນຢູ່ ເອື້ອຍເພິ່ນອອກຄ່າຊົງຄ່າເຊົ່າໃຫ້ ແຕ່ວ່າເຮົາກໍຕ້ອງຊື້ຜ້າຫົ່ມຜ້າແພ ຊື້ຂອງຢູ່ຂອງກິນຄືເກົ່າ ພີ່ນ້ອງເອີຍເນາະ. ນີ້ແຫຼະເປັນໝ່ອງພັກສູນວຽກຂອງພວກເຮົາ ພີ່ນ້ອງເນາະ ກໍອາດຈະຈຸ້ມໆ ຫໍ່ໆ ກັນແດ່ເດີ ພີ່ນ້ອງເອີຍເນາະ. ກະເລືອກເບິ່ງເນາະ ຊ່ອງທາງມັກຄອບຄົວຊອກທາງໃດເນາະ ກະຕິດຕາມເບິ່ງ ມັກຄອບຄົວໃດກະເບິ່ງນຳກັນ ພີ່ນ້ອງເອີຍເນາະ. ກະສະສົມກັນໄປເນາະ ກຳລັງຂົນຂວາຍຫາຄອນເທນໃໝ່ໆ ໃຫ້ພີ່ໃຫ້ນ້ອງເບິ່ງຊົມຢູ່ເນາະ. ເອົາ ຢາກໃຫ້ທາງບ່າວຈັນໄປຫາຄອບຄົວໃດເປັນພິເສດ ແນະນຳໄດ້ເດີພີ່ນ້ອງເດີເນາະ ຄອມເມັນມາເນາະ ຊິແວະເຂົ້າໄປຢ້ຽມໄປຢາມໃຫ້ພີ່ນ້ອງ. ສຳລັບຄລິບນີ້ ບ່າວຈັນໄປແລ້ວ ສະບາຍດີເດີ ເບິດສູ່ຄູ່ສູ່ຄົນພີ່ນ້ອງ ໄປ.